ໂອເຄເນາະ ສຳລັບມື້ນີ້ ວລັອກມື້ນີ້ຂອງເຮົາ ໂຕຊິພາໄປເບິ່ງສິ່ງທີ່ໂຕກຳລັງເຮັດເນາະ ປັດຈຸບັນນີ້ກໍຄື ມັນບໍ່ແມ່ນແຕ່ມີຮ້ານອາຫານ ໂຕເຮັດວຽກອື່ນເປັນວຽກທີສອງນຳ. ດຽວໂຕຊິພາເບິ່ງວຽກທີສອງ ໂຕບໍ່ໄດ້ໂຊໃຜເນາະ ໂຕເຮັດມາໄດ້ໄລຍະໜຶ່ງແລ້ວ ໂຕບໍ່ໄດ້ໂຊໃຜ ແຕ່ວ່າເທື່ອນີ້ຊິເປັນເທື່ອແລກທີ່ໂຕພາອອກໄປເບິ່ງ ແລ້ວກໍໄປຮັບຊົມກັນເລີຍ ມັນມີຫຍັງແດ່. ຕຽມໂຕຂັບລົດອອກໄປລະ ໄປເຈີກັນຢູ່ພຸ້ນແຫຼະ. ອາດຈະຂັບລົດໄກໜ້ອຍໜຶ່ງເນາະ ເພາະວ່າມັນຢູ່ເໜືອພຸ້ນ ແຕ່ວ່າເຂົາຈ່າຍເງິນຄ່າທາງໃຫ້ພ້ອມ ຄ່ານ້ຳມັນໃຫ້ພ້ອມ ກໍເລີຍວ່າ ໂອເຄ ໄປກໍໄປ ບໍ່ມີບັນຫາ. ໂອເຄ ມາຮອດແລ້ວເນາະ ບ່ອນທີ່ໂຕຊິມາໂຊໃຫ້ເບິ່ງ. ດຽວມາຮອດບັນຍາກາດ ບັນຍາກາດມັນດີເນາະ ດຽວເຮົາໄປບິນໂດຣນກັນເລີຍ. ໂອເຄ ຕອນນີ້ໂຕກໍມາຮອດບ່ອນອັນທີ່ໂຕເຮັດວຽກແລ້ວເນາະ ບ່ອນ ເວົ້າງ່າຍໆວ່າເຮັດວຽກຕັດຕໍ່ວິດີໂອຫຍັງພວກນີ້ໂຕແລ້ວເນາະ. ກໍເປັນອັນ ມື້ນີ້ໂຕມາຖ່າຍເປັນເຮືອນຫຼັງນ້ອຍໆເນາະ ກໍຄືບໍລິສັດເຮັດອັນເຮືອນຄົວນີ້ເນາະ ມັນເປັນບໍລິສັດແບບວ່າ ເຂົາເຈົ້າຮັບແບບຮັບເໝົາເຮັດແບບເຮືອນຄົວຫ້ອງນ້ຳອີ່ຫຍັງໃໝ່ ເຂົາໃຫ້ໂຕມາຖ່າຍເຮັດເປັນໂຄສະນາໃຫ້ເຂົາເນາະ. ກໍອັນນີ້ມັນທາງໃນ ທີ່ຈິງໂຕມາທິດສອງທິດກ່ອນໂຕມານີ້ແຫຼະເນາະ ມາຖ່າຍເອົາຕອນທີ່ມັນຍັງຫາກະເລີ່ມ ແຕ່ວ່າອັນນີ້ແມ່ນທາງໃນສົດໆ ທີ່ວ່າໃກ້ຊິແລ້ວແລ້ວ. ອັນເທື່ອນີ້ກໍແມ່ນມາເອົາຕອນທີ່ມັນໃກ້ຊິແລ້ວ ກໍຄືນີ້ ດຽວຊິພາໃຫ້ເບິ່ງ ນີ້ເນາະ ໃກ້ຊິແລ້ວ ແຕ່ກໍຍັງບໍ່ແລ້ວເນາະ. ກໍຄືເວົ້າງ່າຍໆວ່າໂຕຊິໄດ້ກັບມາໃໝ່ຕົວໜຶ່ງ. ອັນນີ້ມັນອັນເຄື່ອງມືຕົວເອງເນາະ ທີ່ໂຕສະໄຕຖ່າຍ ມັນ Canon M50 ອັນນີ້ຢືມເຂົາເຈົ້າມາເນາະ ອັນນີ້ຂອງໂຕເອງ. ກະຍັງບໍ່ແລ້ວເນາະ ກໍຄືທີ່ບອກ ມັນກໍຍັງມີຫຼາຍອັນທີ່ຕ້ອງເຮັດ. ສິ່ງທີ່ໂຕມັກຄືມັນຢູ່ແຖວນີ້ ຖືວ່າເປັນຢູ່ບ້ານນອກ ອອກມາໄກເຕີບເນາະ ກໍບໍ່ແມ່ນບ້ານນອກດອກ ແຕ່ວ່າເວົ້າງ່າຍວ່າຂຶ້ນມາເໜືອເນາະ. ກໍຄົນສ່ວນຫຼາຍເຮືອນ ຄົນທີ່ຢູ່ແຖວນີ້ເຂົາຈະເປັນແບບພວກຄ່ອນຂ້າງມີເງິນ ແລ້ວອອກມາຢູ່ນອກ ແບບເພື່ອຄວາມ ອີ່ຫຍັງ ຄວາມສະບາຍໃຈຂອງຕົວເອງ ເວົ້າງ່າຍໆ. ມີສະນ້ຳ ເບິ່ງໄປເບິ່ງ ເຂົາມີສັດລ້ຽງຂອງເຂົາອີກ. ເບິ່ງເນາະ ຈັກນົກຫຍັງບໍ່ຮູ້ ບໍ່ຮູ້ບ້ານເຮົາເອີ້ນຫຍັງ ແຕ່ວ່າຕົວຢ້ານ ຕຶບ ໂອ້ໂຫ ແຕ່ ກໍຄືມັນຕົກໃຈຕົວເນາະ ຍັງບໍ່ພໍ ຍັງມີອີກເນາະ. ນີ້ເຂົາເອີ້ນໂຕຫຍັງວະ ຢູ່ບ້ານເຮົາ. ໂອ້ ໂອ້ ຖືວ່າເປັນຫຍັງທີ່ໜ້າສົນໃຈດີເນາະ ສຳລັບແຖວນີ້ ເວົ້າຕົງໆວ່າໂຕມັກຫຼາຍ. ໂອເຄ ເພາະວ່າໂຕເລີ່ມເວົ້າຫຼາຍພຸ້ນເນາະ ແລ້ວກໍພວກທີ່ຈ້າງໂຕມາເຂົາກໍເສຍເວລາ ເພາະເຂົາຈ້າງໂຕເປັນຊົ່ວໂມງເນາະ. ໂຕຊິເລີ່ມເຂົ້າໄປເຮັດວຽກແລ້ວ ແລ້ວກໍຊິໂຊໃຫ້ເບິ່ງວ່າການເຮັດໂຕມັນເປັນຈັ່ງໃດ. ໄປເບິ່ງນຳກັນ. ເມື່ອຍແລ້ວເນາະ ເມື່ອກີ້ກໍຖືວ່າໄດ້ໄປຫຼາຍຊັອດ ໃກ້ຊິແລ້ວແລ້ວ ກໍຖືວ່າມາໄດ້ 85% ແລ້ວເນາະ ຄລິບວິດີໂອທັງໝົດ ຂອບໃຈອັນນີ້ເລີຍ. ໂອເຄ ບາດນີ້ກໍເຫຼືອແຕ່ກັບບ້ານ ແລ້ວກໍໄປຕັດຕໍ່ວິດີໂອເທົ່ານັ້ນແຫຼະ. ໄປ ເມືອບາດນີ້ ເມື່ອຍ. ໂອເຄ ບາດນີ້ເຮົາກໍຊິມາເວົ້າຫາຫົວຂໍ້ຄລິບຂອງເຮົາເນາະ ທີ່ໂຕຕັ້ງໄປ ກໍຄືວ່າໂຕເຮັດວິດີໂອໄດ້ເງິນເທົ່າໃດ. ຫຼາຍຄົນອາດຈະຄິດວ່າວິດີໂອໃນຢູທູບເນາະ ທີ່ໂຕເວົ້າຫາ ແຕ່ບໍ່ແມ່ນເນາະ. ວິດີໂອທີ່ໂຕໝາຍເຖິງກໍຄືວິດີໂອທີ່ຄົນຈ້າງໂຕມາເຮັດ ມັນກໍມີຫຼາຍແບບເນາະ ແຕ່ລະລາຄາກໍແຕກຕ່າງກັນໄປ ມັນຂຶ້ນນຳຊົ່ວໂມງທີ່ໂຕຖ່າຍ ເພາະໂຕຖ່າຍເປັນຊົ່ວໂມງ ກໍຄືຊົ່ວໂມງໂຕຄິດໄລ່ ມັນອາດຈະຟັງຄືຫຼາຍ ຫຼືໜ້ອຍກໍບໍ່ຮູ້ ໂຕຄິດໄລ່ຊົ່ວໂມງລະ 100 ຫຼຽນເນາະ ກໍຄືງານນີ້ໂຕເຂົ້າມາຖ່າຍປະມານ ລວມທັງໝົດປະມານ 3 ຊົ່ວໂມງ 3 ຊົ່ວໂມງກໍໂຕຄິດໄລ່ເຂົາປະມານ 450 ຫຼື 500 ເນາະ ກໍອີກສ່ວນທີ່ເຫຼືອກໍຄືເປັນຄ່າ ອາດຈະເປັນຄ່າຫຍັງ ຄ່າຕັດຕໍ່ ຄ່າທາງ ຄ່າເວລາທີ່ໂຕຂັບລົດອີ່ຫຍັງຕ່າງໆເນາະ ກໍບໍ່ຮູ້ວ່າຫຼາຍຫຼືບໍ່. ດຽວຄລິບຕໍ່ໄປໂຕຊິເອົາມາໂຊໃຫ້ເບິ່ງວ່າວິດີໂອທີ່ໂຕເຮັດມັນເປັນຈັ່ງໃດ. ສຳລັບຄລິບນີ້ເຮົາຂໍພໍແຕ່ພຽງເທົ່ານີ້ ໄວ້ເຈີກັນໃໝ່ຄລິບໜ້າ. ຖ້າໃຜຢາກເບິ່ງຄລິບວິດີໂອທີ່ໂຕເຮັດໃຫ້ລູກຄ້າ ກໍຢ່າລືມກົດ Subscribe ໄວ້ ຖ້າມັກກໍກົດໄລ ຖ້າບໍ່ມັກກໍກົດ Dislike. ບາຍ.